ຄະນະກວດກາພັກແຂວງຈຳປາສັກຈັດພິທີປະກາດການຈັດຕັ້ງ. ພິທີປະກາດການແຕ່ງຕັ້ງພະນັກງານນຳພາຄຸ້ມຄອງຂອງຄະນະກວດກາພັກແຂວງຈຳປາສັກ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 24 ມິຖຸນາ 2025 ນີ້ ຢູ່ທີ່ຄະນະກວດກາພັກແຂວງຈຳປາສັກ ໂດຍການເຂົ້າຮ່ວມຂອງສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ປະທານກວດກາພັກແຂວງຈຳປາສັກ, ມີຕາງໜ້າຄະນະຈັດຕັ້ງແຂວງ, ພະແນກພາຍໃນແຂວງຈຳປາສັກ, ມີຫົວໜ້າຂະແໜງ, ຮອງຂະແໜງ, ພະນັກງານພາຍໃນຄະນະກວດກາພັກແຂວງຈຳປາສັກເຂົ້າຮ່ວມ. ໃນພິທີ, ຕາງໜ້າຄະນະຈັດຕັ້ງແຂວງຈຳປາສັກໄດ້ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າຂະແໜງ ແລະ ຮອງຫົວໜ້າຂະແໜງຂອງຄະນະກວດກາພັກແຂວງຈຳປາສັກ ຄື ແຕ່ງຕັ້ງສະຫາຍ ສີປະເສີດ ພັນທະວົງ ເປັນຫົວໜ້າຫ້ອງການຄົ້ນຄວ້າສັງລວມ, ສະຫາຍ ນາງ ບົວຫອມ ແສງທອງ ເປັນຫົວໜ້າຂະແໜງກວດກາລັດ, ສະຫາຍ ສັກມອນ ລາສີສະຫງວນ ເປັນຮອງຫົວໜ້າຫ້ອງການຄົ້ນຄວ້າສັງລວມ, ສະຫາຍ ສັງວອນ ພິມມະເສນ ເປັນຮອງຫົວໜ້າຂະແໜງຕ້ານ ແລະ ກວດສອບການສໍ້ລາດບັງຫຼວງ ແລະ ສະຫາຍ ໂຕນີ ສີລາເພັດ ເປັນຮອງຫົວໜ້າຂະແໜງຄົ້ນຄວ້າຄຳຮ້ອງ ແລະ ຄຳສະເໜີ. ທັງນີ້ກໍເພື່ອປະຕິບັດຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ. ໃນໂອກາດນີ້, ສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ປະທານກວດກາພັກແຂວງຈຳປາສັກ ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມຕື່ມອີກ.